ອາໂລ ສະບາຍດີ. ມີຄົນຮັກເຮົາຈຳນວນຫຼວງຫຼາຍ. ເຫດໃດສະຫາຍຈຶ່ງຍອມຕາຍເພາະຄົນຄົນດຽວ? ນະ ເຮີ້ຍ ຂ່າວສະຫຼົດໃຈ ຜູ້ຍິງຄົນໄທ ຄືປະສົບຜົນສຳເລັດ ເປັນຄົນງາມ ເພີເຟັກ ຄັນຊິວ່າກະສົມບູນແບບເນາະ ເຮົາບໍ່ຕ້ອງເວົ້າເລື່ອງທີ່ວ່າລວຍ ຫຼືວ່າຈັ່ງໃດ ແຕ່ຄືວ່າຫັ້ນແຫຼະເນາະ ຈະຈົບໃບປະກາດຈັກໃບ ປະລິນຍາເທົ່າໃດໃບ ຫາກເຮົາບໍ່ຮຽນຮູ້ທີ່ຈະໃຊ້ຊີວິດແທ້ໆ ໃບປະກາດເຫຼົ່ານັ້ນກໍໄຮ້ຄ່າ ໝົດລາຄາ. ສະຫຼົດໃຈ ນ້ຳຝົນຫາກໍຮູ້ຈັກລາວໃນມື້ທີ່ລາວຕາຍໄປແລ້ວ ແຕ່ເປັນສິ່ງໜຶ່ງທີ່ຄວນເປັນອຸທາຫອນສອນໃຈເນາະ ວ່າມີຄົນຮັກເຮົາບັກຫຼາຍ ແຕ່ເປັນຫຍັງເຮົາຕ້ອງຍອມຕາຍພຽງເພາະຜູ້ຊາຍຄົນດຽວ? ນ້ອງໆ ແລ້ວກະສາວໆ ຜູ້ໃດ ຫຼືວ່າໃຜກໍຕາມເນາະ ທີ່ແບບເຄີຍເສຍໃຈ ຫຼືວ່າບໍ່ເຄີຍເສຍໃຈ ກໍຄືປະມານວ່າ ເຮົາຕ້ອງຮູ້ຈັກທີ່ຈະຮຽນຮູ້ທຸກສິ່ງທຸກຢ່າງທີ່ເກີດຂຶ້ນ. ສິ່ງສຳຄັນທີ່ສຸດ ມັນບໍ່ແມ່ນສັງຄົມ ມັນບໍ່ແມ່ນຄຳເວົ້າຂອງສັງຄົມ ມັນບໍ່ແມ່ນຄຳເວົ້າຂອງໃຜ ແຕ່ມັນຢູ່ທີ່ໃຈເຮົາເອງວ່າ ເຮົາຄວນຈະປັບໃຈຢູ່ໃນລະດັບໃດກັບເລື່ອງທີ່ມັນເກີດຂຶ້ນເນາະ. ຫຼາຍໆຄົນທີ່ເຈີບັນຫາ ບໍ່ວ່າຈະເປັນເລື່ອງໜີ້ສິນ ເລື່ອງຜົວ ເລື່ອງຊູ້ ເລື່ອງແຟນ ເລື່ອງລູກ ອັນໃດກໍຕາມ ສິ່ງທີ່ເປັນຂອງເຮົາແທ້ໆ ກໍຄືຫົວໃຈ ກໍຄືຫົວໃຈ ບໍ່ແມ່ນສິ່ງອື່ນເລີຍ. ຢາກໃຫ້ທຸກຄົນໄດ້ຮູ້ວ່າ ຊີວິດເຮົາເກີດມາເພື່ອສ້າງສິ່ງດີໆ ບໍ່ແມ່ນເພື່ອເກີດມາທຳລາຍ. ແຕ່ຖ້າວ່າມີຄົນມາທຳລາຍເຮົາ ເຮັດໃນສິ່ງທີ່ບໍ່ດີແກ່ເຮົາ ບໍ່ໄດ້ໝາຍຄວາມວ່າເຂົາເຈົ້າເຈດຕະນາ ຫຼື ຕັ້ງໃຈ ແຕ່ເຂົາເຈົ້າອາດຈະມີປົມດ້ອຍ ຫຼື ມີສິ່ງທີ່ອີ່ຫຍັງເຈັບປວດຢູ່ໃນໃຈຂອງເຂົາເຈົ້າ ໃຫ້ອະໄພ ແລ້ວປ່ອຍຜ່ານມັນໄປເນາະ. ບໍ່ມີໃຜທີ່ກໍບໍ່ເຄີຍເຮັດຜິດ. ຖ້າຫາກວ່າເຮົາເຄີຍເຮັດຜິດ ເຮົາກໍພຽງແຄ່ແຕ່ວ່າໃຫ້ອະໄພ ໃຫ້ອະໄພ ແລ້ວກໍໃຫ້ອະໄພ. ຄຳວ່າໃຫ້ອະໄພເທົ່ານັ້ນທີ່ຈະພາເຮົາກ້າວຕໍ່ໄປໄດ້ ແລະ ຄຳວ່າຄວາມຮັກເທົ່ານັ້ນທີ່ຈະພາເຮົາດຳລົງຊີວິດຕໍ່ໄປໄດ້. ຖ້າຫາກວ່າເບິ່ງບໍ່ເຫັນໃຜທີ່ຮັກເຮົາ ກໍແຄ່ເຮົາຮັກຕົວເອງ ຮັກຈິດໃຈຂອງຕົວເອງ. ຖາມວ່ານ້ຳຝົນເຄີຍເຈີເລື່ອງບັນຫາຕ່າງໆບໍ່? ແນ່ນອນ ຄົນມັນກໍຕ້ອງເຄີຍເຈີເນາະ. ແລ້ວນ້ຳຝົນໂຊກດີຢູ່ຢ່າງໜຶ່ງຄື ມີສິ່ງດີໆອ້ອມຂ້າງຫຼາຍ, ເຖິງແມ້ຈະຢູ່ທ່າມກາງບັນຫາ ແຕ່ກໍມີກຳລັງໃຈ, ກັນລະຍານະມິດທີ່ດີຢູ່ຄຽງຂ້າງ, ຄົນດີໆຢູ່ຄຽງຂ້າງຫຼາຍຄົນ. ແລ້ວກໍຂອບໃຈພໍ່ແມ່ນ້ຳຝົນທີ່ວ່າໄດ້ສອນໃຫ້ນ້ຳຝົນເຂົ້າວັດຟັງທຳ ແລະ ຮຽນຮູ້ທີ່ຈະຟັງທຳມະ. ມັນກໍເລີຍເຮັດໃຫ້ນ້ຳຝົນແບບຜ່ານບັນຫານັ້ນໄດ້ເນາະ. ຍິ້ມ ແລະ ກອດຕົວເອງ, ຂອບໃຈທຸກສິ່ງທຸກຢ່າງທີ່ເກີດຂຶ້ນ, ແລ້ວສິ່ງດີໆເຫຼົ່ານັ້ນຈະມາຫາເຮົາເອງ. ຂໍເປັນກຳລັງໃຈໃຫ້ທຸກຄົນ. ບາຍບາຍ.